ໃຈ ຈະບອກເລີກລາກັນໄປ ສິ່ງຮັກຫ່ວງໃຈ ຄົງຕອມໃຈ. ອ້າວ ເປັນຫຍັງວະນີ້? ໂອ້ ເນາະ ພີ່ນ້ອງເອີຍ ຕົກຄັນແທນາເນາະ. ມື້ນີ້ທາງເບົານິວເພິ່ນພາບຸກປ່າບຸກດົງເນາະ ພີ່ນ້ອງເອີຍ ເດີນທາງໄປຫາຄົນປ່າວ່າຊັ້ນເນາະ ເພິ່ນຊິພາໄປ. ປາດໂທ້ ເຮັດແນວນັ້ນໂລດເນາະ. ຕອນນີ້ກຳລັງເດີນທາງເນາະ ພີ່ນ້ອງເອີຍ ພຸ້ນແຫຼະ ເດີນທາງເຂົ້າປ່າເນາະ ເດີນທາງເຂົ້າປ່າໄປຫາຄົນປ່າເນາະ ທາງເຂດຂອງບາລີທີ່ເພິ່ນພາມາ. ໂອ້ ໂດ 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 ໂອ້ ໂດ ບຸກປ່າຝ່າດົງເລີຍມື້ນີ້ເນາະ. ປາດໂທ້ ໂດຍ ສະບາຍດີເດີບ່າວນິວເນາະ ບ່າວຫຳແຫຼະ. ຍັງອີກໄກຢູ່ບໍ່ນີ້? ເລື່ອງເຂົ້າປ່າກໍໄກຢູ່. ປາດໂທ້ ນີ້ແຫຼະ ລາວຢູ່ໃນດອນນີ້ແຫຼະ ຢູ່ໃນປ່າໃນດົງເລີຍເນາະ. ປ່າແທ້ປ່າວ່າຍັງວ່າຢູ່ ປ່າຂອງແທ້ເລີຍນີ້. ເອົ້າ ຄືວ່າຊ່າງພໍ້ລາວແທ້. ຈັ່ງວ່າ ເນາະ ທາງອ້າຍເພິ່ນ ທາງບາລີບໍ່? ເຂດ ຊ່າງພໍ້ຊ່າງເຮັດ ເຂດຂອງທາງບາລີ ພີ່ນ້ອງເອີຍ. ຊ່າງພໍ້ເນາະ ຢູ່ປ່າຢູ່ດົງກັດ ໂອ້ ເນາະ ຍອມໃຈເພິ່ນອີ່ຫຼີ. ບຸກປ່າຝ່າດົງໄປຊ່ວຍເນາະ ໄປຊ່ວຍຄົນຍາກຄົນຈົນ ພີ່ນ້ອງເອີຍ. ເອົ້າເນາະ ໃຫ້ບ່າວນິວພາໄປມື້ນີ້ກໍໄດ້. ບ່າວຈິດມາຜູ້ດຽວກໍບໍ່ກ້າມານະ ເຂົ້າປ່າເຂົ້າດົງເນາະ. ໂອ້ ອັນຕະລາຍອີ່ຫຼີ ຍັງບໍ່ຖືກຊ່ຳນະ. ບ່າວນິວເຄີຍມາກໍຍັງມາບໍ່ຖືກມື້ນັ້ນເນາະ. ຫຼົງທາງແຕ່ພື້ນໆເນາະມື້ນັ້ນ. ໄປອ້ອມຢູ່ຫັ້ນສອງຮອບ. ເພິ່ນເຄີຍມາເນາະ ບ່າວນິວມາກັບບ່າວລີ. ໂດຍ ເອົາຊະເນາະ ໄປ ເດີນທາງເຂົ້າປ່າເຂົ້າດົງເນາະມື້ນີ້ ພາທຸກຄົນໄປຫາຄົນປ່າເນາະ ພີ່ນ້ອງເອີຍ. ເຂດຂອງທາງບ່າວລີ ກຳລັງເຂົ້າດົງເຂົ້າປ່າ. ປູ ປ່າຂອງແທ້ເດ້ນີ້ ພີ່ນ້ອງເອີຍ. ໂອ້ໂທ້ ປ່າຂອງແທ້. ໂອ້ ດູ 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 ອັນຕະລາຍເນາະ ບຸກປ່າຝ່າດົງມາອີ່ຫຼີ. ຍອມໃຈຂອງບ່າວລີເລີຍ ພີ່ນ້ອງເອີຍ. ພີ່ນ້ອງ ບຸກປ່າເຂົ້າມາຊ່ອຍເຫຼືອເຂດຄົນປ່າວ່າຊັ້ນເນາະ. ປ່າຂອງແທ້. ໂທ້ ເອົາເນາະ ພີ່ນ້ອງເອີຍ ຖ້າຕິດຕາມເນາະ ວ່າຊິເປັນແນວໃດ ເຂດຄົນປ່າ. ດຽວ ເອົາ ມາຮອດແລ້ວບໍ່? ໂທ້ ມາຮອດມາເຖິງ ພີ່ນ້ອງເອີຍ ມາຮອດຈອດເຖິງເນາະ. ບຸກປ່າເຂົ້າມາ. ມື້ນີ້ບ່າວຈິດເຂົ້າມາຄັ້ງແລກ ພີ່ນ້ອງເອີຍ. ເຂດຄົນປ່າເນາະ ນີ້ເພິ່ນໄດ້ມຸງຫຼັງຄາແລ້ວຮຽບຮ້ອຍເນາະ. ເຮັດເປັນກະຕ໊ອບນ້ອຍວ່າຊັ້ນເນາະ. ອັນນີ້ກະຕ໊ອບເກົ່າເພິ່ນບໍ່ນີ້ນະ? ປາດໂທ້ ອັນນີ້ບໍ່ເຈົ້າຂອງເພິ່ນນະ? ແມ່ນບໍ່? ໂອ້ ສະບາຍດີເດີ ໂດຍ ສະບາຍດີເນາະ. ເອົ້າ ຖາມຊື່ສຽງລຽງນາມແດ່ ບ່າວຈິດມາຄັ້ງແລກຍັງບໍ່ຮູ້ຈັກເລີຍນີ້. ຊື່ໄພ ຊື່ໄພເນາະ. ຢູ່ຜູ້ດຽວບໍ່? ອາໄສຢູ່ຜູ້ດຽວເນາະ. ເອົ້າ ດິນດອນນີ້ກໍເປັນຂອງເຈົ້າບໍ່ ບ່ອນນີ້ນະ? ບໍ່ແຫຼະ. ໂອ້ ຂອງເຂົາເຈົ້າອີກ. ຂອງປ່າ. ໂດຍ ຄືວ່າມີເຈົ້າຂອງບໍ່? ມີບໍ່ ຫຼືວ່າບໍ່ມີ? ມີແຫຼະ. ມາອາໄສຢູ່ວ່າຊັ້ນຊະເນາະ. ຢູ່ຊົ່ວຄາວ. ມາອາໄສເພິ່ນຢູ່. ລູກເມຍເຈົ້າບໍ່ມີບໍ່ຊະ? ບໍ່. ຢູ່ຜູ້ດຽວເນາະ. ຈັກປີລະປີນີ້? ຂ້ອຍບໍ່? ແມ່ນ. ອາຍຸນັ້ນ? ແມ່ນ. ເກີດ 1973. ແລ້ວມັນຈັກປີລະບາດນີ້? 52 ປີ. ຮະ? 52 ປີ. 52 ເນາະ ພີ່ນ້ອງເອີຍ ອາໄສຢູ່ຜູ້ດຽວ ລູກເຕົ້າກໍບໍ່ມີເນາະ ມາອາໄສທີ່ດິນເພິ່ນຢູ່. ອັນນີ້ກໍເປັນກະຕ໊ອບ ກະຕ໊ອບນ້ອຍເພິ່ນເນາະ ພີ່ນ້ອງເອີຍ. ຂໍເບິ່ງແດ່ເດີ. ພີ່ນ້ອງເອີຍ ພາມາເບິ່ງ ປ້າ ນອນໄດ້ຈັ່ງໃດນີ້? ເຮີ້ຍ ບໍ່ ເລື່ອງງູນີ້ຢ້ານເດ້ ບໍ່ຈິດເນາະ. ປາດໂທ້ ນີ້ເນາະ ບ່ອນຢູ່ບ່ອນເຊົາເພິ່ນ ນອນໄດ້ຈັ່ງໃດເນາະ ພີ່ນ້ອງເອີຍ ແຄບໆ ນ້ອຍໆ. ບໍ່ຈິດເຫັນກີຕາເນາະ ພີ່ນ້ອງເອີຍ. ປ້າ ເພິ່ນຫຼິ້ນກີຕາເປັນນຳບໍ່ອັນນີ້ເນາະ? ອັນນີ້ເປັນກະຕ໊ອບນ້ອຍໆ ພີ່ນ້ອງເອີຍ. ໂອ້ໂທ້ເນາະ ນີ້ ເວລາຝົນຟ້າມາມັນບໍ່ປຽກບໍ່ນີ້ເນາະ? ຝົນຕົກມານີ້ປຽກບໍ່ນີ້? ປຽກຫັ້ນແຫຼະ ປຽກຫັ້ນແຫຼະເນາະ ບໍ່ເຫຼືອດອກສ່ຳນີ້ນະ. ຄຸມໄວ້ກໍບໍ່ຢູ່ດອກສ່ຳນີ້ນະ. ມັນໄປສອງເທື່ອແລ້ວປີນີ້. ໂອ້ ເຮັດນ້ອຍໆ ຫອມໆ ພີ່ນ້ອງເອີຍ. ພໍແຕ່ລົມໂຕເນາະ. ພໍແຕ່ລົມໂຕນອນ. ຂຸດບໍ່ແລ້ວລົງ. ຫຼັກເສົາກໍເສົາໄມ້ໄຜ່ພີ່ນ້ອງ. ຫຼັກເສົາໄມ້ໄຜ່ເນາະ ຈັກຊິໄປມື້ໃດອັນນີ້ກໍໄດ້ເນາະ. ອັນນີ້ກະເຮັດໃໝ່ເນາະ ບາດນີ້ເນາະ. ຄັກແລ້ວບາດນີ້ ສູງເຈິນເທີນພີ່ນ້ອງເອີຍ. ມຸງຫຼັງຄາແລ້ວຮຽບຮ້ອຍ. ເຮັດແລ້ວແອ້ມຂຶ້ນຢູ່ແລ້ວຊິມ້າງໂຕນີ້ແຫຼະ ເອົາເສົາມາຕໍ່ບາດ. ເລີຍເຮັດບ່ອນນັ່ງຫຼິ້ນບາດນີ້. ເຮັດແອ້ມ ແອ້ມຝານີ້ເນາະ ແລ້ວກໍຂຶ້ນຢູ່ນີ້. ບ່ອນນີ້ກໍມ້າງເຮັດເປັນບ່ອນນັ່ງຫຼິ້ນ. ໄປເດ້ເມື່ອຍ ເມື່ອຍຕັດໄມ້ ເມື່ອຍແນວອື່ນ. ໃຊ້ຫຍັງຕັດ? ໃຊ້ເລື່ອຍນີ້ບໍ່? ແມ່ນແຫຼະ. ໂອ້ ໃຊ້ເລື່ອຍມືຕັດອີກບາດນີ້. ຢືນນີ້ກໍເຂົ້າປ່າແລ້ວນີ້ນະ. ຜ້າເຈົ້າເດ້ພັນເອົາບັກເອົາ. ເນາະ ນີ້ເນາະ ບ່ອນແຕ່ງຢູ່ແຕ່ງກິນເພິ່ນກະຢູ່ບ່ອນນີ້ເລີຍ. ຄັກແລ້ວບາດນີ້. ໂອ້ໂທ້ ນີ້ເພິ່ນບໍ່ທຳມະດາເດ້ອັນນີ້ເນາະ ເປັນລະດັບຄູສອນດົນຕີ ຄູສອນກີຕາພີ່ນ້ອງເອີຍ. ນີ້ເນາະພີ່ນ້ອງເອີຍ. ໂອ້ ຂີ້ດິນເບິດແລ່ນພວກນະ. ກີຕານີ້ກໍໄດ້ມາແຕ່ໃສນີ້? ຊື້ເອົາເຂົາ ຊື້ເອົາ 50 ພັນໄດ້ລະຊື້. ໂອ້ ຕັ້ງແຕ່ສະໄໝໃດແລ້ວລາວອະ? ຊື້ 3 ປີນີ້ແຫຼະ. ໄດ້ 2-3 ປີເນາະ ຍັງທົນເດ້ອັນນີ້. ເອົາ ຈັດ ຈັດ ຈັດເນາະ. ເອົາ ເຂົາວ່າມີເງິນ ຈັດຈັກໜຶ່ງຜົນງານເພງ ເພື່ອຊິໄດ້ພວງມາໄລ. ຂາດຕໍ່ໃໝ່ບໍ່? ຫື? ຂາດແລ້ວຕໍ່ໃໝ່. ໂອ້ຍ ຊາຍໄປແລ່ງລົດຖີບຫັ້ນ ນີ້ເນາະ ເພິ່ນເປັນສິນລະປິນຜູ້ໃດເນາະ ພີ່ນ້ອງເອີຍ. ເພິ່ນບໍ່ໄດ້ເອົາຫຍັງຫຼາຍພີ່ນ້ອງເອີຍເນາະ ເອົາສາຍສະລິງລົດຖີບມາເຮັດສາຍກີຕາ. ອັນນີ້ນະ ຄັກແທ້ອັນນີ້. ຍັງມັນຂາດ ມັນໝຸ່ນໝົດແລ້ວ. ມັນຊ່ວຍກໍບໍ່ຍັງນະ ສາຍກີຕາ. ມີຈັກສາຍນີ້ນະ? ສີ່ສາຍ ຫ້າສາຍ. ຫ້າແລ້ວບໍ່? ໂອ້ ເນາະ ຍັງຫຼິ້ນໄດ້ເສີຍ. ອັນນັ້ນມັນສູງ ມັນຫຼິ້ນຍາກ. ຄັນມັນຈ້ຳນີ້ ເຮົາຫຼິ້ນງ່າຍ. ຄັກໆໆໆ ມັນຈະກໍມືແມ່ນ. ບັດໜ້າກ່ອນເນາະ ບັດຈິດຊິເອົາກີຕາມາໃຫ້ເພິ່ນສອນ. ເຈົ້າກໍຫຼິ້ນບໍ່ເປັນບໍ່? ຫຼິ້ນພໍໄດ້ຢູ່ ຫາກຍັງບໍ່ຄັກເລີຍ. ຫຼິ້ນເບິ່ງດູ. ຮະ? ຫຼິ້ນເບິ່ງດູ. ບໍ່ ໃຫ້ເຈົ້າຫຼິ້ນເບິ່ງກ່ອນ. ເຈົ້າໂຊເບິ່ງກ່ອນ. ເອົາເນາະພີ່ນ້ອງເອີຍ ມື້ນີ້ມາພໍ້ສິນລະປິນກາງດົງກາງປ່າເນາະ ເພິ່ນບໍ່ທຳມະດາເດ້ນີ້ເນາະ. ປາດໂທ້ ຄັກໆໆ ຈັດຈັກໜຶ່ງຜົນງານເພງເນາະ. ສິນລະປິນ ເພິ່ນເຄີຍສອນມາກ່ອນເນາະ ສອນໃຫ້ຄົນເປັນມາກະຫຼາຍຄົນແລ້ວເພິ່ນວ່າ. ອັນນີ້ກີຕາມັນບໍ່ຢາກດີແດ່ເນາະ ຖ້າວ່າກີຕາດີກໍຄືຊິມ່ວນເລີຍ. ມັນຊິກ້ອນນັ້ນຕົກລົງ ກ້ອນບັກໃຫຍ່ນີ້. ເອົາແລ້ວແມ່ງເນາະ. ມາຮ້ອງກໍໄດ້ບໍ່? ໄດ້ແລ້ວ. ເອົາ ຈັດໄປເລີຍຊັ້ນນະເນາະ. ມາຟັງຜົນງານເພງເນາະ ສິນລະປິນກາງດົງ. າ ພັດພາຫົວໃຈເໜັບໜາວ. ເພງນີ້ມີລິຂະສິດເດ້ ເພງນີ້ນະ. ຮະ? ບໍ່. ເອົາເພງລາວ ເພງຫຍັງ? ເອົາເພງລາວ ບໍ່ມີລິຂະສິດເນາະ ດຽວມັນຊິຕິດລິຂະສິດ. ສ່ວນຫຼາຍຈະມັກຮ້ອງໄທ ສະເຫຼີມຜອກເຫຼີມພົນ ຮ້ອງ. ເອົາເພງທີ່ເຈົ້າຮ້ອງໃຫ້ເຮົາກໍໄດ້. ແຕ່ວ່າສຽງເພິ່ນມ່ວນເດ້ເນາະ. ແມ່ນໆ ຄືຢູ່. ຮຶບ. ເພງກໍຮ້ອງບໍ່? ຮ້ອງໂລດ. ເພງຫຍັງກໍໄດ້ເນາະ. ນານແລ້ວເນາະ ລໍຄອຍຖ້າ ຄອຍເວລາເດີນນານຜ່ານມາເສຍໄປ ນ້ອງຄົງຮູ້ ຄິດຢູ່ໃນໃຈ ຈະບອກເລີກລາກັນໄປ ສິ້ນຮັກຫ່ວງໃຍ ຄົງຕອມໃຈໂອເຄ ໃຈອ້າຍເຫຼືອເກີນ ນ້ອງຄຳເມີນນານາ ທໍລະມານ ການລໍຄອຍແພ້ເດ ຮັກທີ່ຫວັງ ນ້ອງຍັງລັງເລ. ນີ້ ອ້າວ ມາສ້າງວ່າແທ້ບັດນີ້ພີ່ນ້ອງເອີຍ ໂອ້ ສາຍກີຕາຂາດ. ແຕ່ເກົ່າແຮງຮ້ອງເພງໝາຍໄທບໍ່ໄດ້ຂາດປານນັ້ນ. ມັນບໍ່ແມ່ນສາຍກີຕາແນ່ ເບິດກັນບາດ ເນາະ. ສາຍແລ່ນລົດ. ສາຍຫຍັງນີ້ນະ? ມັນເປັນສາຍສະລິງຂອງເບກລົດ ຂອງລົດຖີບ. ໂອ້ ມັນເລີກຂາດພີ່ນ້ອງເນາະ. ສາຍສະລິງ. ອ້າວ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ສ່ຳນີ້ກໍພໍແລ້ວ ສ່ຳນີ້ກໍໄດ້. ໄດ້ລະ. ມັນຂາດສາຍຫຍັງແດ່? ສາຍສອງ. ສາຍສອງກັບນີ້ບໍ່? ຕິດຕໍ່ມັນເລີຍ. ຫົກນີ້ບໍ່? ສາຍຫົກ. ໂອ້ ຖ້າວ່າມາບັດໜ້າ ຖ້າວ່າມີໂອກາດຊິຊື້ມາຝາກ ສາຍສອງກັບສາຍຫົກເນາະ. ໂອ້ ແຕ່ວ່າຄັກເນາະ. ລາຄາມັນເທົ່າໃດເນາະ? ບໍ່ແພງດອກ. ບໍ່ແພງດອກ 10 ພັນ. ປະມານ 15 ນີ້ແຫຼະ. ເສັ້ນໜຶ່ງບໍ່? ຫົກເສັ້ນ. ມັນສາຍຂອງມັນນີ້ແຫຼະ ສາຍກີຕາເລີຍ. ຫົກເສັ້ນ ຄະແນນຂອງຈີນ. ເສັ້ນປາຍ. 15 ພັນ. ຄັກໆໆໆເນາະ. ບໍ່ລີນະ. ມາຟັງສິລະປິນກາງດົງເນາະ. ມື້ມີໂອກາດມາກ່ອນ ຊິຊື້ມາຝາກ. ບັດກໍຫາເງິນເຂົາກໍແສນຫ້າ. ສາຍກີຕາເພິ່ນເນາະ DIY ອັນນີ້ກໍໄດ້ ເພາະວ່າມາໃຫ້ເພິ່ນຫຼິ້ນພໍບໍ່ເຫງົາ ພໍຄາຍເຫງົາເນາະ. ອ່ະເນາະ ອ່ະ ຂອບໃຈທາງຕາກ້ອງເນາະ ບ່າວຫຳແຫຼະ ພີ່ນ້ອງເອີຍ ນີ້ເນາະ. ໂດຍ ເປັນມືກ້ອງເນາະ ຂອງບ່າວນິວເພິ່ນ. ຄັກໆໆໆ ມື້ນີ້ມາພໍ້ສິລະປິນເນາະ ຢູ່ກາງດົງກາງປ່າ. ຕອນນີ້ເພິ່ນກໍຊິໄດ້ກະຕ໊ອບຫຼັງໃໝ່ເນາະ ເຮືອນຫຼັງໃໝ່. ຊິເອົາເສຍມ້ຽນໃຫ້ ເນາະ. ເພິ່ນກໍເຮັດທຸລະກິດ ມີທຸລະກິດສ່ວນໂຕເນາະ. ຮະ? ເຮັດທຸລະກິດສ່ວນໂຕ ທຸລະກິດມືດເນາະ ພີ່ນ້ອງເອີຍ ເຜົາຖ່ານພໍໄດ້ເງິນຊື້ຢູ່ຊື້ກິນເພິ່ນກໍໄດ້ເນາະ. ນີ້ກຳລັງລົງເຕົາ. ໂອ້ ເນາະ ພີ່ນ້ອງເອີຍ ນີ້ເນາະ ອັນນີ້ກໍຄືກະຕ໊ອບນ້ອຍຂອງເພິ່ນເນາະ ເພິ່ນຢູ່ແຕ່ກ່ອນ ພີ່ນ້ອງເອີຍ. ບ່າວຈິດກໍຍັງງົງຢູ່ເນາະ ຢູ່ກາງດົງກາງປ່າ ທາງບ່າວລີເພິ່ນກໍມາພໍ້ໄດ້ຈັ່ງໃດເນາະ. ໂອ້ໂທ້ ນີ້ທາງບ່າວລີຈັດການເນາະ ຈັດການໃຫ້ເຮັດກະຕ໊ອບນ້ອຍໃຫ້ໃໝ່ເນາະ ສູງຈົນເທີນຢູ່ບັດນີ້ ຄັກກວ່າເກົ່າ ແໜ້ນໜາກວ່າເກົ່າເນາະ. ອັນນີ້ເບິ່ງແດ່ເນາະ ພີ່ນ້ອງເອີຍ ເອົາເສົາໄມ້ໄຜ່ເຮັດເອົາເນາະ ຈັກຊິໄປມື້ໃດ ລົມພາຍຸມານີ້ເນາະ ລົມມາແຮງໆນີ້ໄປເບິດ. ອັນນັ້ນກໍຄືຊິຄັກຢູ່ເນາະ ຄືຊິແໜ້ນໜາຄັກກວ່າເກົ່າຢູ່. ນີ້ ຜ້າກະຈາດ ໄມ້ກະຈາດກໍມາເປັນທີ່ຮຽບຮ້ອຍ. ໂອ້ ມື້ນີ້ພາ FC ມາຢ້ຽມມາຢາມເນາະ ມາຟັງຜົນງານເພງຈາກສິລະປິນກາງດົງ ຄັກຫຼາຍເນາະ. ບ່າວຈິດບອກໃຫ້ເພິ່ນຫຼິ້ນຈົນສາຍກີຕາຂາດບາດນີ້. ຖ້າວ່າມາບັດໜ້າເນາະ ຖ້າວ່າບ່າວຈິດມີໂອກາດມາຢ້ຽມບັດໜ້າ ກໍຈະຊື້ສາຍກີຕາມາຝາກເພິ່ນ. ໂອ້ ຄັກຫຼາຍເນາະພີ່ນ້ອງເອີຍ. ບ່າວຈິດກໍມັກຢູ່ເນາະ ມັກຫຼິ້ນດົນຕີ. ຖ້າວ່າມີໂອກາດຊິມາໃຫ້ເພິ່ນສອນເນາະ ສອນກີຕາ ສອນຫຼິ້ນກີຕາ. ເຮັດຜູ້ດຽວກໍຢາກຍາກຢູ່ເດ້ເນາະ. ໂດຍ ຍາກຢູ່ ບໍ່ມີຄົນຈັບຄົນຫຍັງໃຫ້ນະ. ເພື່ອຊິໄປຂົນໄມ້ມາພີ່ນ້ອງເອີຍເນາະ. ມາແລ້ວກໍມາຕັດມາຕອກອີກ. ໂອ້ ຜູ້ດຽວຢາກຍາກພີ່ນ້ອງເອີຍເນາະ. ຖືວ່າຍາກຢູ່ພີ່ນ້ອງເນາະ. ມີຢູ່ບໍ່ເຈົ້າວ່າ? ຕັດພາບມາທາງນີ້ ຟ້າຝົນກຳລັງຊິມາເດີເນາະພີ່ນ້ອງເອີຍ. ຕອນນີ້ກໍຄືທາງບ່າວຈິດ ແລ້ວກໍບ່າວນິວເນາະ ກໍຕ້ອງເລັ່ງມືແຂ່ງກັບເວລາເນາະພີ່ນ້ອງເອີຍ. ນີ້ມາຊ່ອຍທາງພໍ່ຢູ່ດົງຢູ່ປ່າເນາະ ມາຊ່ອຍເພິ່ນຂຶ້ນໂຄງ ຂຶ້ນໂຄງເຮືອນເນາະ. ໂອ້ ບ່າວນິວ ລະວັງເດີ. ໂອ້ ເຮັດງານແຂ່ງກັບເວລາເນາະ ມັນກະຟ້າວໆແດ່ ຢ້ານຝົນຕົກຮຳແດ່ພີ່ນ້ອງເອີຍເນາະ. ຊິເມືອໄດ້ຢູ່ບໍ່ນີ້ ຝົນຊິບໍ່ຕົກຮຳຫົວບໍ່? ທາງບ່າວນິວເພິ່ນກໍເປັນຊ່າງເນາະ ຈັດການ ນີ້ໂຄງຫຼັງຄາເພິ່ນກໍເຮັດ. ມື້ນີ້ເພິ່ນກໍພາບ່າວຈິດມາເນາະ ພາມາເບິ່ງ ພາມາຊ່ອຍຫັ້ນແຫຼະເນາະ ມາຊ່ອຍຕັດໄມ້ ບ່າວຈິດກໍໄດ້ ຊ່ອຍກັນຜູ້ລະເລັກຜູ້ລະໜ້ອຍເນາະ. ມີແຕ່ວ່າແອ້ມເນາະ ແອ້ມຜ້າກະຈາດ ກຳລັງເຮັດໂຄງຢູ່. ມັນກໍຄືຊິແໜ້ນໜາ ຄືຊິດີກວ່າກະຕ໊ອບນ້ອຍອັນເກົ່າເພິ່ນຢູ່ເນາະ. ອັນເກົ່າເພິ່ນຢູ່ກໍຄືເສົາໄມ້ໄຜ່ພີ່ນ້ອງເອີຍ ຈັກຊິໄປມື້ໃດ ນີ້ແຫຼະເນາະ. ມາຊ່ອຍກັນ. ສຽງຟ້າສຽງຝົນມາແລ້ວພີ່ນ້ອງເອີຍເນາະ. ໂອ້ໂທ້ ຕອນນີ້ທາງບ່າວນິວກໍຫາກະຕອກໄດ້ເບື້ອງໜຶ່ງ ຕອກໄດ້ເບື້ອງໜຶ່ງ ວ່າຊິຕອກໃຫ້ລາວຈັກສາມເບື້ອງ ແຕ່ວ່າເບິ່ງສະຖານະການເນາະ ຢ້ານບໍ່ລອດພີ່ນ້ອງເອີຍ. ບ່າວຈິດກະຢ້ານພາກັນເມືອບໍ່ໄດ້ເນາະ ຂີ່ລົດຈັກມາ ຢ້ານຝົນຕົກຮຳແດ່ ມືດຟ້າມືດຝົນມາແລ້ວເນາະ. ເປັນຈັ່ງໃດ ເມື່ອຍຢູ່ບໍ່? ເຕີບໜຶ່ງເນາະ. ເອົາເນາະ ມາຊ່ອຍກັນພີ່ນ້ອງເອີຍ ບໍ່ມີເງິນບໍ່ມີຄຳກໍຊ່ອຍເຫື່ອຊ່ອຍແຮງນີ້ແຫຼະເນາະ ຊ່ອຍເພິ່ນ ພໍໄດ້ມີທີ່ຢູ່ອາໄສດີໆ ພໍໄດ້ຊົນຝົນເນາະ. ຊ່ວງນີ້ກໍຍາມຝົນ ມາຊ່ອຍກັນເນາະ ໄດ້ມາແລ້ວກໍ ເອົາ ກໍຄືຊິວ່າຂໍໂຕເມືອກ່ອນແລ້ວບາດນີ້ເນາະ ເພາະວ່າຟ້າຝົນກໍມາແລ້ວພຸ້ນພີ່ນ້ອງເອີຍ. ໂອ້ ທາງພໍ່ເພິ່ນກໍໄປຫາຕັດໄມ້ມາໃຫ້ອີກແລ້ວເນາະ. ໂອ້ ຢູ່ປ່າຢູ່ດົງ ໄມ້ອຸດົມສົມບູນເນາະ ຢູ່ພີ້ເນາະ. ໄປຕັດຄາວດຽວມາເລີຍ ໄມ້ຫຼາຍເນາະແຖວນີ້ເນາະ ຢູ່ປ່າຢູ່ດົງ ຄັກໆໆ ບ່ອນນີ້. ເອົາເນາະ ກໍມີແຕ່ວ່າເຮົາຊິພາກັນເມືອແລ້ວບາດນີ້. ຊິກັບບ້ານໄດ້ ຝົນຕົກແຫຼະ. ແມ່ນ ຝົນມາແລ້ວ. ທີແລກວ່າຊິຊ່ອຍໃຫ້ມັນແລ້ວຢູ່ ແຕ່ວ່າເຮົາກໍຢ້ານບໍ່ລອດຄືກັນເນາະ ຂີ່ລົດຈັກມາ. ເອົາເນາະພີ່ນ້ອງເອີຍ ຄັນລາວເຮັດເອງກໍຍາກແລ້ວບາດນີ້ເນາະ. ໂອ້ ເອົາຂຶ້ນຜູ້ດຽວພີ່ນ້ອງເອີຍ. ເອົາຂຶ້ນສາມຄົນກໍຍັງຍາກ. ແມ່ນເນາະ. ແມ່ນໆ ແຫກຂຶ້ນໃສ່ປ່ອງ. ແຫກອັນມັນເຫຼືອນີ້ເນາະ ແຫກໃສ່ປ່ອງ ອັນນັ້ນພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ເອົາເນາະພີ່ນ້ອງເອີຍ ເຮົາກໍຊິພາກັນກັບແລ້ວແຫຼະບາດນີ້ເນາະພີ່ນ້ອງເອີຍ. ພາກັນກັບປະທາງພໍ່ເພິ່ນກ່ອນເນາະ. ໂທ້ ນີ້ເນາະ ກໍໄດ້ປະມານນີ້ພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ກໍພາກັນເມືອກ່ອນບາດນີ້ເນາະ ທາງເຮົາສາມຄົນມາລຸຍເບິດມື້. ໂດຍ ສະບາຍດີເນາະ ມາລຸຍເບິດມື້ພີ່ນ້ອງເອີຍ. ເນາະ ມາຫາ ມາຢ້ຽມມາຢາມທາງພໍ່ເພິ່ນມື້ນີ້ ພໍ່ຢູ່ດົງເນາະ ຢູ່ດົງຢູ່ປ່າພີ່ນ້ອງເອີຍ ມາເຮັດຂຶ້ນໂຄງ ແລ້ວກໍມຸງຝາຍໃຫ້ເພິ່ນໄດ້ເບື້ອງໜຶ່ງ. ເອົາເລີຍ ເອົາເລີຍເນາະ ເອົາເລີຍ ເອົາເລີຍ ໃຫ້ເພິ່ນເອົາໄວ້ກິນ. ເອົາເນາະ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຈິດກໍມີພຽງປະມານນີ້ເດີເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງບ່າວນິວ ບ່າວຈິດເນາະ ມາກັນສອງຄົນສາມຄົນມື້ນີ້. ໂອເຄ ພີ່ນ້ອງເອີຍ ຂໍໂຕລາໄປກ່ອນເນາະ ຄລິບນີ້ມືດຟ້າມືດຝົນມາແລ້ວເນາະ. ເອົາ ທ້າຍທີ່ສຸດນີ້ແລ້ວ ບ່າວຈິດຂໍເອີ່ຍຄຳວ່າສຳບາຍດີເນາະ ຂໍໂຕລາໄປກ່ອນເດີ ພີ່ນ້ອງເອີຍ.